ເງິນແມ່ນຕາມນີ້ແຫຼະ ພວກເຮົາກໍບໍ່ໄດ້ແກະ ຕາມເພິ່ນຂຽນນີ້ 2000 ບໍ່ແມ່ນ 22,869 ບາດ. ນີ້ເປັນຫຍັງ ເພາະວ່າອັນເງິນໂຕນີ້ນີ້ ມັນເປັນເງິນທີ່ວ່າຫຍັງເກາະ ເພິ່ນເຮັດຜ້າປ່າມາ ເພິ່ນວ່າ ໂດຍ ເພິ່ນຊິເອົາໄປຊ່ອຍບ້ານສະແລ້ວເນາະ ເຂດໂຮງຮຽນ. ໂດຍ ແລ້ວຕົກລົງອັນຄືຄວາມໝາຍວ່າ ເຮົາອັນບໍ່ໄດ້ ເຮົາປ່ຽນໃຈ ເພາະວ່າເຮົາອັນເພິ່ນຂໍແນວໜຶ່ງ ກໍຢາກໄດ້ແນວໜຶ່ງຊີ້ນະ. ແມ່ນແຫຼະ ເຮົາລະວ່າ ແມ່ນ ມັນເປັນໄປບໍ່ໄດ້ ຄືດຽວນີ້ແລກໆເພິ່ນກໍຂໍສັງກະສີ ຂໍອິດ. ຄັນບໍ່ມີພໍ່ແມ່ໃນມື້ນີ້ ພວກລູກກໍບໍ່ມີໃນມື້ນີ້. ຂອບໃຈພໍ່ອຳທີ່ມີຂອງຂວັນໃຫ້ພວກລູກໃນມື້ແຕ່ງງານ ແລະ ຂອບໃຈແມ່ລິນທີ່ຊ່ວຍໃຊ້ຈ່າຍໃນການໃຊ້ຈ່າຍງານດອງຫັ້ນ ບໍ່ວ່າຈະເປັນຄຳ ຫຼື ເງິນຫຼາຍໆຢ່າງ ແລະກະຂອບໃຈທີ່ຜ່ານມາຊ່ວຍເຫຼືອຄອບຄົວພວກລູກຫຼາຍສິ່ງຫຼາຍຢ່າງ. ບໍ່ໃຫ້ເດ້ ບໍ່ໃຫ້ ໃຫ້ໄປໃຫ້ນຳຄົນ. Elle pleure là. ໂອ້ ລາວບໍ່ເປັນຫຍັງ ບໍ່ເປັນຫຍັງ ກໍໃຫ້ເຮົາກໍຮູ້ວ່າດີໃຈແລ້ວເນາະ. ສະບາຍດີພີ່ນ້ອງ ມື້ນີ້ກະໄປດອງອີກ. ມື້ວານນີ້ແມ່ນດອງເຮົາ ບໍ່ແມ່ນ ມື້ຊືນນີ້ ມື້ຊືນນີ້ວັນທີ 26 ແມ່ນດອງເຮົາ 27 ມື້ວານນີ້ພັກຜ່ອນ ແລະ ມື້ນີ້ 28 ກະໄປດອງເອື້ອຍຂອງສາວມອນ ເປັນພີ່ນ້ອງ ບໍ່ແມ່ນພີ່ນ້ອງນະ ເປັນເອື້ອຍຮັກແພງ ເປັນຄູ່ນຳກັນຫັ້ນນະ. ແຕ່ຕອນນີ້ສາວມອນຍັງອາບນ້ຳ ແລະ ບໍ່ຮຽງກໍອອກໄປຫາແມ່ລິນຢູ່ນອກ ເຊິ່ງເອົາເງິນທີ່ຈະສ້າງໂຮງຮຽນຢູ່ບ້ານສະແລວ ແຕ່ວ່າມັນຫຼາຍຢ່າງແຮງຫັ້ນນະ ເຂົາປ່ຽນໄປປ່ຽນມາ ທາງຈະຕັ້ງບ້ານພຸ້ນ ກໍເລີຍເອົາເງິນກ້ອນນີ້ນັ້ນ ແມ່ລິນຈະເອົາໄປຊ່ວຍຄົນທຸກຍາກແຖວຊົນນະບົດຫັ້ນນະ ກໍເລີຍນຳເອົາເງິນໂຕນີ້ໄປໃຫ້. ເງິນໂຕນີ້ແມ່ນຈຳນວນ 22,869 ບາດ ທີ່ບໍ່ຮຽງຮັບໄປ 7 ເດືອນກ່ອນໜ້ານີ້ນະ. ບໍ່ແມ່ນວ່າເງິນໂຕນັ້ນລະບໍ່ຮຽງກັບສາວມອນເອົາໄປໃຊ້ຕົວທີ ພວກເຮົາກໍເກັບໄວ້ຢ່າງດີ ແລະ ມີແຕ່ຈະໄປສົ່ງໃຫ້ແມ່ລິນຫັ້ນນະ ແລ້ວແຕ່ເພິ່ນ ເພິ່ນຈະຊ່ວຍບ່ອນໃດທີ່ມັນເໝາະສົມ. ນັດກັນຢູ່ນີ້ ບໍ່ຮູ້ວ່າເພິ່ນຢູ່ໃສ ເພິ່ນອອກແລ້ວຫຼືຍັງ. ເອີ ເຫັນຢູ່. ອ້າວ ແມ່ລິນມາລົດພຸດເດ້ບັດນີ້. ສະບາຍດີແມ່. ສະບາຍດີນ້ອງດາ. ເອົາ ພາກັນກິນແລ້ວແຫຼະ. ກິນແລ້ວບໍ່ເຂົ້າ? ໂດຍ ຫາກິນເຂົ້າແລ້ວ. ໂອ້ຍ ວຽກຫຼາຍໆ ວຽກແດ່ເລີຍ. ຄືກັນ ຄືກັນ ບໍ່ທັນໄດ້ແລ້ວນີ້ ເບິ່ງເຄື່ອງເຕັມລົດຢູ່. ໂອ້ ຈະໄປສົ່ງຂອງບໍ່? ແມ່ນ ມື້ວານນີ້ກໍໄປສົ່ງມາແລ້ວ. ກໍມື້ວານນີ້ລົດນັ້ນ ເຂົາເອົາເມືອບ້ານ ມາສົ່ງເຂົາແມ່ ແລະ ເຂົາຫາກໍມາສົ່ງມື້ເຊົ້ານີ້. ແມ່ກໍຄືວ່າລູກບໍ່ມີລົດ ພໍດີວັນນີ້ພວກຢູ່ບ້ານສວນກໍຖ້າຂອງເດ້ນີ້. ໂດຍ ໂດຍ. ແມ່ກໍວ່າ ໂອ້ຍ ບໍ່ ຄັນເຂົ້າໄປພຸ້ນລະນັ່ງຍາວ ບໍ່ ເຂົ້າມາກິນເຂົ້າເຝີຢູ່ນີ້ກ່ອນ. ລົດນັ້ນໃຫ້ພີ່ນ້ອງມາສົ່ງໃຫ້ມື້ເຊົ້ານີ້ ມາສົ່ງແຕ່ເຊົ້າ ເພາະຊິເອົາເຄື່ອງໄປສົ່ງເຂົາ ເຂົາກໍນັດຢູ່ໄດ້ອັນທ່ານ້ຳກອງ ແຕ່ມື້ວານນີ້ມັນມີງານຕໍ່ອີກ. ແມ່ນ ເພາະວ່າດອງຫຼາຍໆນີ້ນະ. ແມ່ນແຫຼະ. ລຽນແຖວກັນເປັນແຖວ. ໂດຍ ໂດຍ ໂດຍ. ແມ່ວ່າຈະເຂົ້າໄປຢາມເພິ່ນຢູ່ ແຕ່ວ່າ ໂອ້ຍ ເຮົາກໍວຽກຫຼາຍ. ໂດຍ ເຂົ້າໃຈຢູ່ ເຫັນແມ່ໄລຟ໌ສົດຢູ່ ໄດ້ເບິ່ງແຕ່ມື້ຄືນນີ້ ຈັບໂທລະສັບໜ້ອຍໜຶ່ງ. ເອີ ອັນນີ້ກໍບໍ່ໄດ້ເບິ່ງເລີຍນີ້ ຈະໄດ້ຊິໄປອີກນີ້ ຊິໄປວັງຄູນອີກນີ້. ໂດຍ ເງິນແມ່ນຕາມນີ້ແຫຼະ ພວກເຮົາກໍບໍ່ໄດ້ແກະ ຕາມເພິ່ນຂຽນນີ້ 2000 ບໍ່ແມ່ນ 22,869 ບາດ. ເປັນຫຍັງ ເພາະວ່າອັນເງິນໂຕນີ້ນີ້ ມັນເປັນເງິນທີ່ວ່າຫຍັງເກາະ ເພິ່ນເຮັດຜ້າປ່າມາ ເພິ່ນວ່າ ໂດຍ ເພິ່ນຊິເອົາໄປຊ່ອຍບ້ານສະແລວເນາະ ເຂດໂຮງຮຽນ. ໂດຍ. ແລ້ວຕົກລົງອັນຄືຄວາມໝາຍວ່າ ເຮົາອັນບໍ່ໄດ້ ເຮົາປ່ຽນໃຈ ເພາະວ່າເຮົາອັນເພິ່ນຂໍແນວໜຶ່ງ ກໍຢາກໄດ້ແນວໜຶ່ງຊີ້ນະ. ແມ່ນແຫຼະ ເຮົາລະວ່າ ແມ່ນ ມັນເປັນໄປບໍ່ໄດ້ ຄືດຽວນີ້ແລກໆເພິ່ນກໍຂໍສັງກະສີ ຂໍອິດ ແລ້ວກໍລະບອກວ່າລາວເຮັດເອງໝົດ. ໂດຍ ເນາະ ບັດພໍເຮົາມາຮອດປຶບ ເພິ່ນກໍຂໍແນວໃໝ່ອີກຊີ້ນະ ຂໍມ້າງຫຼັງ ຂໍມ້າງນີ້ມ້າງນັ້ນ ແບບຄືວ່າເຮັດເລີ່ມສູນເລີຍ. ແມ່ນແຫຼະ. ຖ້າວ່າຄັນເລີ່ມສູນນີ້ ມັນບໍ່ແມ່ນລາຄາອັນ 30,000 ແລ້ວນີ້ ມັນລາຄາຫຼັກສີ່ຫ້າແສນພຸ້ນເດ້ບາດນີ້ນະ. ແມ່ນ. ເຮົາກໍເລີຍຕັດສິນໃຈວ່າ ຄັນເຮັດມັນຕ້ອງເຮັດໝົດ ຄັນບໍ່ເຮັດ ໂດຍ ກໍຄືບໍ່ເຮັດເລີຍນະ. ໂດຍ. ກໍເລີຍຕັດສິນໃຈວ່າ ອັນກໍເລີຍລົມກັບພໍ່ສົມປອງ ກໍເລີຍວ່າເງິນໂຕນີ້ຈັ່ງໃດຜູ້ໃຫຍ່ເພິ່ນກໍຢາກຊ່ອຍກັນ. ໂດຍ ເຮົາກໍເລີຍຕັດສິນໃຈວ່າຊິຊ່ອຍພວກທີ່ວ່າ ທຸກຍາກກວ່ານີ້ເນາະ. ທຸກຍາກກວ່ານີ້ ຄົນ ໂດຍ ເຂົາບໍ່ມີສັງກະສີ ບໍ່ກະຈາດ. ໂດຍ ເຮົາກໍໄປສົ່ງໄປແລ້ວ 60 ແຜ່ນນີ້ນະ. ໂດຍ. ເຮົາກໍແຕ່ລະບ້ານ ເຮົາເບິ່ງອັນບ້ານເຂົາຂາດ ກະຈາດ ເຮົາໃຫ້ກະຈາດສານຫ້ອງເຮືອນລະ 10 ແຜ່ນ ແລ້ວກະສັງກະສີເຮືອນລະ 20 ແຜ່ນ. ໂດຍ ແລ້ວແຕ່ເຂົາຊິເຮັດ ໃຫ້ເຂົາເຮັດເອງ ເຮົາຊື້ຕະປູໃຫ້. ໂດຍ ຊື້ແນວຕອກໃຫ້. ໂດຍ ແລ້ວເຂົາຈັດການເອົາເອງໝົດຫັ້ນນະ. ໂດຍ ເອົາໃຫ້ ມັນເປັນອັນນີ້ນະແມ່ ຄືເຮືອນບ້ານສະແລວນີ້ ບາງເທື່ອນີ້ເບິດ ອັນຕອນເດືອນ 1 ນີ້ເຂົາເຊັງພາກໜຶ່ງແລ້ວ ພາກສອງໜ້າຈະປິດ. ເຂົາເຈົ້າບໍ່ໄດ້ສອນແລ້ວ ເຂົາເຈົ້າຍຸບ. ໃຫ້ມາສອນ ໃຫ້ມາຮຽນຢູ່ພີ້ເບິດ ແລະ ຄູອາຈານເຂົາມາສອນຢູ່ພີ້ເບິດ. ເພາະມັນຍາກຢູ່ຫັ້ນນະ ເຂົາເຈົ້າຊິຍຸບນຳ. ມັນຍາກຫຼາຍ ມັນຍາກຫຼາຍ ເຈົ້າຊິເຮົາຍົກເລີກ. ໂດຍ ການທີ່ເຮົາຍົກເລີກແມ່ນເຮົາປ່ຽນໃຈໄດ້ ເພາະວ່າເຮົາຍົກເລີກຍ້ອນວ່າຜູ້ເພິ່ນຂໍຫຼາຍເກີນທີ່ເຮົາຊິໃຫ້ໄດ້. ໂດຍ ເຮົາເລີຍວ່າສູ້ເອົາໄປໃຫ້ຄົນທີ່ວ່າເຂົາບໍ່ມີບ້ານຢູ່ ທີ່ວ່າເຂົາເຈົ້າລູກຫຼາຍຫັ້ນນະ. ໂດຍ ຍ້ອນທີ່ໃດກໍເລີຍບອກພວກຜູ້ໃຫຍ່ໃຈດີໝົດທຸກຄົນວ່າ ນ້ອງສົມປອງກັບເຮົາເລີຍປ່ຽນໄປຊ່ອຍເອົາເງິນໂຕນີ້ໄປຊ່ອຍຄົນທີ່ວ່າຍາກຈົນແທ້ໆນະ. ໂດຍ ກໍເລີຍປ່ຽນໃຈຊິ ມັນລະເປັນແບບນີ້ ທຳອິດລະເພິ່ນຂໍວ່າຢາກໄດ້ສັງກະສີ ກັບອັນພວກໄມ້ເສັ້ນຫັ້ນ. ເຮັດສັງກະສີ ໄມ້ເສັ້ນ ແລ້ວກະຄັນວ່າຄືປູນ ເພິ່ນວ່າຄັນມີກໍເອົາປູນທີ່ວ່າເຮົາຈະເທພື້ນຫັ້ນນະ ກໍບໍ່ມີກໍບໍ່ເປັນຫຍັງ. ມີແຕ່ພວກຜ້ານີ້ເພິ່ນຊິສານຜ້າກະຈາດເອົາເລີຍ. ບັດນີ້ລາວຮູ້ວ່າເຮົາມີແບບວ່າຊິຊ່ວຍໃນໂຮງຮຽນໂຕນີ້ ແມ່ນ ເຮັດໂຮງຮຽນຫຼັງນີ້ ແລະ ລາວວ່າ ໃຫ້ເຮົາອອກເບິດທຸກຢ່າງເລີຍ ແລ້ວກະຈ້າງຊ່າງຄົນໃນບ້ານ ບໍ່ໃຫ້ເອົາຊ່າງຄົນອື່ນ. ແມ່ນ ລາວປ່ຽນແບບນີ້ກໍເຮົາຊິບໍ່ພໍໃຈປານໃດນະ. ແມ່ນ ເຮົາກໍຮັບບໍ່ໄດ້ ບໍ່ແມ່ນເຮົາບໍ່ຢາກຊ່ອຍເດ້ ການ ໂດຍ ຊ່ອຍເຮົາກໍຕ້ອງແບບວ່າ ເຮົາເວົ້າຕ້ອງມີສັດຈະຫັ້ນນະ. ໂດຍ ອັນເພິ່ນເວົ້າເອົາແນວນີ້ ເອົາແນວນີ້ ບັດພໍເອົາເງິນມາຊິຕຽມຊື້ໃຫ້ແລ້ວພັດປ່ຽນ. ໂດຍ ເຮົາກໍຮັບບໍ່ໄດ້ເນາະ. ແມ່ນ ເຮົາກໍເລີຍຕັດສິນໃຈຊິເອົາເງິນໂຕນີ້ນີ້ໄປຊ່ອຍເຫຼືອເດັກນ້ອຍ ຍັງບໍ່ແລ້ວອີກ. ໂດຍ ປະມານເດືອນ ປະມານອັນໂຕງົບນີ້ກໍຍັງຊ່ອຍໂຮງຮຽນຢູ່ ແຕ່ວ່າໂຮງຮຽນຢູ່ອັນເຊໂປນ. ໂດຍ ທີ່ວ່າເຂົາຢາກໄດ້ອິດນະ ເຮົາຊິຊ່ອຍອິດກະເຈົ້າແບບຊີ້ນະ ຈັກ ໂດຍ ໂດຍ 600 ກ້ອນບໍ ຈັ່ງຊີ້ ເຂົາຂໍສ່ຳນີ້ ເຮົາກໍສ່ຳນີ້ນະ. ໂດຍ ເພາະວ່າເຮົາຊິໃຫ້ແບບເກີນອັດຕາມັນກໍບໍ່ໄດ້ເນາະ. ແມ່ນແຫຼະ ຍ້ອນຊີ້ແຫຼະ. ໂດຍ ເພາະວ່າເຮົາເວົ້າກັນກໍແບບນີ້ແຫຼະເດ້ ກໍເລີຍວ່າເອົາ ກໍເລີຍຊິເອົາເງິນພວກນີ້ໄປເຮັດໂຮງຮຽນອັນເຊໂປນຫັ້ນ. ແມ່ນ ແລ້ວກະເຫຼືອ ເຮົາໄປສັ່ງກະຈາດໃຫ້ຄົນບ້ານຄົນທຸກມາສາມຫຼັງແລ້ວຫັ້ນນະ. ໂດຍ ກໍເລີຍຊິໄປຈ່າຍເຂົາ. ໂດຍ ທີ່ຈິງກໍຫຼາຍຄົນຢາກຊ່ວຍຢູ່ເດ້ຕອນນັ້ນ ກໍຫຼາຍຄົນຢາກລະດົມທຶນຊ່ວຍ ແຕ່ວ່າພໍດີທຳອິດກໍເປັນຄົນຂໍ ກໍເປັນພໍ່ບ້ານລະຂໍນະ. ເພິ່ນຂໍ ເພິ່ນເວົ້ານຳລູກວ່າຂໍແບບ ເພາະວ່າສັງກະສີນີ້ກັບເປັນໄມ້ເສັ້ນພວກອັນນີ້ນັ້ນ ຂໍປະມານພວກນີ້ແຫຼະ ຄືປູນ ຄັນວ່າມີກໍເອົາ ບໍ່ມີກໍບໍ່ເປັນຫຍັງ ລະວ່າ. ສ່ວນຜ້າກະຈາດແມ່ນເຂົາຈັດການເອງ ຄົນໃນບ້ານເຂົາສາມັກຄີ. ເອົາໄປເອົາມາພັດອັນຊາວຄູ່ນັ້ນ ຊາວມອນເອົາໄປລົມນັ້ນ ລາວວ່າບໍ່ໄດ້ ຂ້ອຍບໍ່ໄດ້ເວົ້າແນວນັ້ນ ລາວເວົ້າ. ເອົ້າ ນີ້ແຫຼະແມ່ຮັບບໍ່ໄດ້ ການຄຳເວົ້າຂອງເຈົ້າບໍ່ມີສັດຈະນະ ເວົ້າປ່ຽນໄປໄດ້ຕະຫຼອດເວລາ. ໂດຍ ເຮົາບໍ່ແມ່ນເດັກນ້ອຍເດ້ ເຮົາມາແຕ່ຕ່າງປະເທດ ເຮົາກໍເວົ້າຄຳໃດຄືຄຳນັ້ນເນາະ ນັດຄຳໃດຄືຄຳນັ້ນ. ໂດຍ ຄືເຮົາຢ່າງເພິ່ນຂໍຫຍັງ ບໍ່ແມ່ນເຮົາບໍ່ໃຫ້ ເຮົາໃຫ້ໝົດທຸກຢ່າງ. ໂດຍ ພໍໃຫ້ແລ້ວເຂົາກໍບໍ່ໄດ້ເຮັດຕາມເຮົາອັນສົ່ງມາໃຫ້ຊີ້ນະ. ໂດຍ ໂດຍ ກໍເລີຍເປັນການເລີຍຍົກເລີກໝົດ ກໍເລີຍເອົາເງິນໂຕທີ່ວ່າເພິ່ນຊ່ອຍມາແຕ່ເມືອງໄທນີ້ ໂດຍ ຢາກໄປຊ່ອຍໂຮງຮຽນອື່ນ. ແມ່ນ ເພາະເຮົາຊ່ອຍໄດ້ໃຊ້ກໍບໍ່ຜິດນະ ເພາະວ່າອັນຄືຈະໄດ້ເຮົາກໍຊ່ອຍຄືເກົ່າ ບໍ່ແມ່ນເຮົາຊິເອົາເງິນໂຕນີ້ໄປໃຊ້ ແມ່ນ ເປັນປະໂຫຍດຂອງເຮົາເອງ ມັນບໍ່ແມ່ນ. ເພາະວ່າທີ່ຈິງ ກໍຊ່ອຍຄືເກົ່າ ເພິ່ນກໍມອບໃຫ້ແມ່ກັບພໍ່ສົມປອງຢູ່ແລ້ວນະ. ໂດຍ ແລ້ວແຕ່ຊິເຮັດ ເພິ່ນວ່າຄັນເຮັດເປັນແບບວ່າຄືເຮົາທານບ່ອນໃດກໍຄືກັນຫັ້ນນະ. ໂດຍ ເຮົາກໍເລີຍວ່າເຮົາກໍຊ່ວຍພວກເພິ່ນເສຍໃຈ ເຮົາກໍເຮັດໃຫ້ໂຮງຮຽນນຳ. ໂດຍ ແລ້ວກໍໃຫ້ຄົນທຸກນຳຊີ້ນະ. ໂດຍ ເງິນໂຕນີ້ເງິນຜ້າປ່າກໍຈຳນວນໜຶ່ງ ຊິຜ້າປ່າປະມານຈັກບາດກໍ 3700 ແລ້ວໃນຫັ້ນເປັນເງິນປ້າຕິ້ມກັບເງິນແມ່ນະ ແມ່ນອັນສ່ວນໜຶ່ງຫັ້ນນະ. ເນາະ ມີເງິນແມ່ແລ້ວຫວາ? ເອົ້າ ເພິ່ນຂຽນບອກວ່ານີ້ ປ້າຕິ້ມບວກພີລິນ ພໍ່ສົມປອງຂຽນນີ້ ປ້າຕິ້ມບວກພີລິນ ອັນນີ້ຜ້າປ່ານີ້ ທີ່ປະເທດລາວນີ້ແມ່ນ 3700 ໄດ້ແຕ່ 3700 ໄດ໋ ກໍໃຫ້ລະເງິນແມ່ກັບເງິນປ້າຕິ້ມນະນີ້ນະ. ຈົນລືມແລ້ວເດ້ຫັ້ນນະ. ບໍ່ ເງິນແມ່ ເພາະວ່າເງິນໂຕນີ້ນະ ຄືລູກແບບວ່າ ອັນຮັບນຳພໍ່ສົມປອງປຶບແລ້ວ ລູກບໍ່ໄດ້ຈັບເລີຍໄດ໋ ມີແຕ່ຊາວມອນເປັນຄົນຈັບ ແຕ່ລູກເປັນຄົນຖ່າຍຄລິບມື້ນັ້ນ. ໂອ້ ກໍເລີຍເກັບໄວ້ ແຕ່ໂຕນີ້ພວກລູກກໍບໍ່ໄດ້ຈີກເບິ່ງໄດ້ວ່າມັນຄົບຫຼືບໍ່ຄົບ. ແບບວ່າເງິນໂຕນີ້ນະ ມັນ 7 ເດືອນກວ່າໄດ໋ ເງິນໂຕນີ້. ແມ່ນ ເພາະວ່າຕອນແມ່ເອົາໃຫ້ລາວ ແມ່ ຄືເຮົາໃຫ້ແລ້ວ ເຮົາບໍ່ໄດ້ ເຮົາເຕັມໃຈໃຫ້ ລາວບໍ່ໄດ້ຄິດຫຍັງຫັ້ນນະ. ໂດຍ ຄືວ່າໃຫ້ໄປແລ້ວກໍໃຫ້ແລ້ວເລີຍນະ ເພິ່ນໃຫ້ເພິ່ນຈັດ. ໂດຍ ແລ້ວຜູ້ໃຫຍ່ໃຈດີຫຼາຍໆຄົນ ເພິ່ນໃຫ້ເພິ່ນກໍບໍ່ໄດ້ຄິດຫຍັງດອກ ຄືວ່າ ໂດຍ ໃຫ້ໄປແລ້ວພວກເພິ່ນຕ້ອງເຮັດ ຖ້າເພິ່ນບໍ່ເຮັດກໍແມ່ນເພິ່ນຮັບຜິດຊອບຢູ່ແລ້ວ. ໂດຍ ເພາະວ່າ ເພິ່ນຂຽນໂຕນີ້ນັ້ນ ລູກກໍບໍ່ເຂົ້າໃຈ ມັນມີສອງ ໂຕນີ້ນະ 22,860 ບາດ ໂຕຢູ່ລຸ່ມນີ້ 22,869 ບາດ. ລູກກໍບໍ່ຮູ້ວ່າໂຕໃດເປັນໂຕໃດ ແຕ່ລູກກໍບໍ່ໄດ້ຈີກເບິ່ງ. ເຂົ້າໃຈ ບໍ່ເປັນຫຍັງ. ຄັນບໍ່ພໍນີ້ກໍລູກກໍບໍ່ຮູ້ ແຕ່ວ່າອັນນີ້ລູກບໍ່ທັນໄດ້ຈີກເລີຍ. ໄດ້ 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 ພໍດີແມ່ກໍເລີຍຊິເອົາໄປເຄຍພວກນັ້ນໃຫ້ເພິ່ນ. ໂດຍ ແລ້ວກໍເລີຍມື້ວານນີ້ກໍເລີຍລົມກັບອັນສາວພຸດ ລາວບໍ່ໄດ້ຮູ້ຫຍັງດອກ ກໍເລີຍບອກສາວພຸດວ່າ ສາວພຸດ ເພາະວ່າເຮົາຊິຊ່ອຍໂຮງຮຽນນັ້ນ ດຽວນີ້ແມ່ນເຮົາປ່ຽນໃຈວ່າ ເພາະຫຍັງ ເພາະເພິ່ນເຂົາເຈົ້າອັນ ຄືຊິບໍ່ໄດ້ເຮັດແລ້ວແຫຼະ ກໍເລີຍບອກວ່າໃຫ້ສາວພຸດໄປຖາມໂຮງຮຽນລາວ ເພາະວ່າເຮົາໄປເບິ່ງແລ້ວໂຮງຮຽນລາວກໍຂາດອີ່ຫຼີຫັ້ນນະ. ໂດຍ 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 ເດັກນ້ອຍປີນອອກປີນເຂົ້າຊີ້ນະ. ໂດຍ ເຮົາກໍເລີຍຕັດສິນໃຈໄດ້ບອກວ່າ ເຮົານະຊິລົງອິດໃຫ້ ແຕ່ວ່າຕອນນີ້ໃຫ້ສາວພຸດນັ້ນຈັບເງິນ ເຮົາໄປໄລ່ມາແລ້ວວ່າມັນປະມານເທົ່າໃດລາຄາ. ໂດຍ ແລ້ວໃຫ້ລາວເງິນໄວ້ວ່າບໍ່ໃຫ້ຊື້ປູນດຽວນີ້ ມື້ໃດເຂົາລົງມືແລ້ວ ເຈົ້າກໍໃຫ້ເທື່ອລະໜ້ອຍ ເທື່ອລະໜ້ອຍ. ໂດຍ ແລ້ວເຮົາໄປວາງໄວ້ປຶບນີ້ ກໍເລີຍເປັນການ ຈະເປັນເລື່ອງຄືເຮົາເຮັດບ້ານຫັ້ນນະ. ແມ່ນໆ ມັນເສຍແບບວ່າ ນັ້ນແຫຼະ ເຂົາພັດຄິດບໍ່ດີນຳເຮົາຫັ້ນນະ ແບບ ເຂົາຝາກມາແຕ່ດົນແລ້ວເນາະ ອັນນີ້ເນາະ ບໍ່ລະປ້າ ຈົນວ່າບໍ່ໄດ້ແກະ ບໍ່ໄດ້ ເອົາແຕ່ເດືອນ 6 7 ເດືອນກວ່າແລ້ວ. ມີກັບບ້ານຂອງອັນແມ່ ອັນນີ້ກໍແມ່ເພິ່ນຢາກຝາກລູກ ແລ້ວແມ່ໄປບໍ່ໄດ້ ເພາະຢາກໃຫ້ລູກຖ່າຍ ອັນຝາກອັນໃຫ້ກໍອັນບ່າວຟີລິບນະ. ໂດຍໆໆ ລາວກໍບໍ່ໄດ້ຝາກມາຫຼາຍດອກ ມັນກໍຝາກມາອັນ 35 ຢູໂຣ ກໍຕົກເປັນເທົ່າໃດ ກໍເງິນບັນກີບເພິ່ນກໍຫຼາຍ ປະມານ 700,000 ເພາະວ່າແມ່ຈະຝາກໄວ້ ກໍໃຫ້ລູກເປັນຄົນໃຫ້ດີກວ່ານະ. ໂດຍໆ ໄດ້ໆ ແມ່ບໍ່ຢາກເຂົ້າໄປໃກ້ເຂົາເຈົ້າຫັ້ນນະ ເພາະວ່າແມ່ບໍ່ຢາກໄປຮອດຫັ້ນ ເພາະວ່າຄັນໄປຮອດຫັ້ນແລ້ວ ເຂົາຈະວ່າເປັນຫຍັງຄືບໍ່ເຂົ້າໄປຂ້າງໃນແດ່ຫັ້ນນະ. ໂດຍໆ ເຮົາລະບໍ່ມີເວລາ ເພາະວຽກເຮົາຫຼາຍເດ້. ແມ່ນ ເຫັນຢູ່ ເຫັນຢູ່ ວຽກເຮົາຫຼາຍ ທັງວຽກຕົວເອງແດ່ຢູ່ບ້ານສວນນັ້ນ ແລ້ວກໍວຽກໄປຊ່ວຍເຫຼືອແຖວເຂດນອກ. ອັນນັ້ນ ດາເດ້ ແມ່ຂຶ້ນໄປຮັບບໍ່? ບໍ່ ແຕ່ ຂີ່ລົດຈັກມາຫາໄດ້ ບໍ່ໄດ້ເມືອເລີຍ. ເອົ້າ ຜ່ານເມືອຜູ້ດຽວພຸ້ນ. ຜ່ານຢູ່ນີ້ໝົດ. ຜ່ານໄປຊ່ອຍແມ່ອັນປູນີ້ປູນັ້ນຫັ້ນນະ. ເອົາ ບໍ່ທັນໄດ້ຮູ້ ບໍ່ທັນໄດ້ຫຍັງແລ້ວ ລູກກັນ ມັນບໍ່ມີຮອດເວລາ. ກັບຢາກຖາມແມ່ນັ້ນ ອັນນັ້ນ ເງິນທີ່ອັນຫຍັງ ສາວນ້ອຍໂອນມານັ້ນ 10 ລ້ານນັ້ນ ແມ່ໃຫ້ລູກສົ່ງໃຫ້ແມ່ຄືນບໍ່? ໂຕ 10 ລ້ານບໍ່? ໂດຍ 10 ລ້ານ. ເອົາໂຕ 10 ລ້ານແມ່ໃຫ້ອັນນັ້ນ ເພາະວ່າເຮົາຕ້ອງເອົາກັບຄືນ. ໂດຍ ແຕ່ອັນທອງນະແມ່ໃຫ້ລູກ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂຕນີ້ເປັນເງິນສາວນ້ອຍທີ່ລູກໄປຖອນມານັ້ນ. ແມ່ນ. ແລ້ວບັດນີ້ຕອນແມ່ຈ່າຍໃຫ້ເຖົ້າແກ່ຫຍັງນັ້ນນະ 3 ລ້ານ 2 ນີ້ 3 ລ້ານ 2 ລົດໄຖ ຕອນລູກບໍ່ທັນມາຮອດນະ. ບໍ່ເປັນຫຍັງ. ເອົາລະ ເປັນເງິນແມ່ນັ້ນນະ. ບໍ່ເປັນຫຍັງ ກໍເປັນເງິນລູກຄືກັນຫັ້ນລະ. ໂດຍ ກໍແລ້ວໄປຫັ້ນນະ ບໍ່ເປັນຫຍັງ. ໂດຍໆ ເພາະວ່າຄືໂຕແມ່ອອກກ່ອນ ຕອນນັ້ນແມ່ນ 3 ລ້ານ 2 ຕອນລູກບໍ່ທັນເຂົ້າຮອດ ຕອນລູກໄປຖອນເງິນ ແລ້ວກະອັນເງິນນັ້ນສາວນ້ອຍໂອນໃຫ້ມັນ 10 ລ້ານ ຕອນລູກໄປຖອນນັ້ນ ພໍດີກັບຄຳບາດໜຶ່ງຂອງແມ່ນະ. ມັນເປັນເງິນຂອງພໍ່ອ້ຳທີ່ວ່າຊື້ຂອງ ແລ້ວເຮົາຕ້ອງສົ່ງຄືນລາວຊີ້ນະ. ໂດຍໆ ບໍ່ ໂຕນີ້ໂຕ 3 ລ້ານປາຍ ບໍ່ເປັນຫຍັງ ແມ່ກໍອອກໃຫ້ລູກໄປ ບໍ່ເປັນຫຍັງ. ໂດຍໆ 3 ລ້ານ 2 ກັບຄຳບາດໜຶ່ງເນາະ. ແມ່ຊ່ວຍລູກນະ. ແມ່ກໍບໍ່ຫຍັງຫຼາຍ ແມ່ກໍຊ່ອຍໄດ້ ດຽວຈັກໜ້ອຍຄ່ອຍຕອບເນາະ. ໂດຍໆ ຕອນນີ້ຄືລົມກັບແມ່ລິນຮຽບຮ້ອຍແລ້ວ ກໍຄືເອົາເງິນນີ້ແຫຼະພີ່ນ້ອງເອີຍ ເອົາເງິນທີ່ຈະສ້າງໂຮງຮຽນຫັ້ນ ແມ່ລິນຈະໄປຊ່ວຍທາງເຂດນອກ ແຖວກະລຸບກະແລງທາງພຸ້ນຕໍ່ ໄປຊື້ພວກຜ້າກະຈອກກະຈາດ ເພາະວ່າໂຮງຮຽນຢູ່ບ້ານສະແລວນີ້ແມ່ນເດືອນ 2 ບໍ ແລ້ວເພິ່ນຊິຍຸບ ເພິ່ນຊິບໍ່ໄດ້ສອນແລ້ວຢູ່ຫັ້ນນະ. ຄູສອນກໍມີຢູ່ທີ່ວ່າຊາວມອນ ຄູມອນນັ້ນເພິ່ນບໍ່ໄດ້ເຊົາສອນແລ້ວ ກໍມີຄົນອື່ນມາສອນແທນ ແຕ່ວ່າບໍ່ຮູ້ວ່າເຂົາຈະຍຸບໃນເລື່ອງໃດ. ມີແຕ່ໃຫ້ເດັກນ້ອຍໃນບ້ານສະແລວນະມາຮຽນຢູ່ບ້ານດົງສະຫວັນນີ້ ໂຮງຮຽນທາງໜ້າບ່ອນສາມແຍກນີ້ ບ່ອນຊາວມອນລາວສອນນີ້ ໃຫ້ນັກຮຽນບ້ານສະແລວນະມາຮຽນຢູ່ພີ້ບັດນີ້ນີ້. ແຕ່ຊາວມອນກໍຍັງໄດ້ສອນຢູ່ນີ້ຄືເກົ່ານີ້ ຊາວມອນ. ອັນນີ້ລາວເປັນໂຮງຮຽນຊາວມອນລາວສອນປັດຈຸບັນນີ້. ນີ້ກໍຄືໄປເຊໂປນ ອັນນີ້ຂຶ້ນເມືອງນອງ ທາງຫຼັງທາງນີ້ແມ່ນໄປຊາຍແດນລາວຫວຽດນາມ. ຕອນນີ້ກໍຄືໄປຮັບຊາວມອນແລ້ວ ເຮົາຊິກຽມໄປງານແຕ່ງພີ່ນ້ອງເອີຍ ງານດອງ. ແຕ່ງໂຕແຕ່ມື້ເຊົ້ານີ້ ແຕ່ວ່າເຮັດວຽກນຳ ເຄຍວຽກເຄຍງານຫຼາຍຢ່າງພີ່ນ້ອງເອີຍ ມັນບໍ່ໄດ້ງ່າຍ. ຕອນນີ້ເຮົາມາສົ່ງເຄື່ອງ ເຄື່ອງເຕັມລົດນີ້ ໝໍ້ເຂົ້າປຸ້ນ ຖ້ວຍ ບ່ວງ ຈານ ທຸກຢ່າງເລີຍນະ ເຫຼັກຂີດ ມາສົ່ງແຕ່ບ້ານເມືອງຈັນຈົນຮອດເຊໂປນ ແລ້ວກໍພຸ້ນທາງຊາຍແດນຢູ່ສະຫວັນນຳ. ທາງໃນນະຮູ້ບໍ່ ເຕັມເບິດນີ້ນະ. ເຮົາມັດແບບນີ້ມັນນັບງ່າຍນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ອັນນີ້ມີແຕ່ເກົ້າ ອັນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ເອົ້າ 11 ມີແຕ່ນ້ອຍຕົວຫຼາຍເລີຍນະ. ເຂົາເຈົ້າໃສ່ບໍ່ຄົບກັນເລີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ໄດ້ນີ້ນະ. ນີ້ນັບຜິດແລ້ວນີ້. ອັນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ອັນນີ້ 11 ໜຶ່ງ ສອງ ຫຼາຍຢ່າງອັນນີ້ນະ. ສະບາຍດີ. ສະບາຍດີ. ເຈົ້າສາວມື້ວານມື້ຊືນນີ້ ອັນນີ້ບໍ່ໄດ້ເປັນເລີຍເຈົ້າສາວນີ້ ເປັນແຂກ. ພາກັນມາແຕ່ດອງ. ຢາກໄປດອງແດ່ ຢາກສົ່ງເຄື່ອງແດ່ ເບິ່ງເຂົາກໍໂທນຳໆ ຢາກໄດ້ເຄື່ອງໄປຕໍ່ ເຂົາກໍບໍ່ຕິເຂົາເນາະ. ເພາະວ່າງານມັນຫຼາຍເດ້. ແມ່ນ ປົກກະຕິເຮົາກໍຕ້ອງໄດ້ສົ່ງແຕ່ວານນີ້ ວານນີ້ບໍ່ມີລົດ. ລົດ ມີລົດແດ່ກໍພວກເຮົາຊິລ້າງພວກນີ້ແລ້ວນີ້ນະ. ແມ່ນ ຖ້າບໍ່ມີອ້າຍເອື້ອຍນ້ອງປະມານ 10 ຄົນເຂົ້າໄປຊ່ອຍນັ້ນແລ້ວເຮົານະ ມື້ນີ້ ແມ່ນ ຍັງບໍ່ແລ້ວລ້າງ. ແມ່ນ ອັນນີ້ຄືບ່ອນເຊົ່າ ເພິ່ນບໍລິການໂຕະ ເຕັນ ຕູ້ ຖ້ວຍ ບ່ວງ. ຄືບໍ່ເຫັນເຈົ້າຂອງບັດນີ້? ຍັງຢູ່ດອງບ້ານນາຍ ກຳລັງອອກມາ. ເອີ ໂທຫາເລີຍ. ໂທແລ້ວ. ຜູ້ທາງນີ້ກໍງານເດ້ ບໍ່ຮູ້ງານຂຶ້ນເຮືອນໃໝ່ຫຼືງານຫຍັງ ມີແຕ່ລົດຫຼູໆ ລົດ ເບິ່ງໂຊຄືຊິຂຶ້ນເຮືອນໃໝ່. ຢ່າວ່າໄດ້ບໍ່ມີເດ້ ຜູ້ມີກໍມີ ມີແຕ່ອໍນິວພຸ້ນນະ ອໍນິວ ລີໂວ ໂອ້ ລົດຫຼູໆ ງານໃຫຍ່ອີ່ຫຼີ ເຮືອນກໍເຮືອນຫຼັກລ້ານກວ່າບາດພຸ້ນແຫຼະ ລ້ານສອງລ້ານນີ້ຈັກຫຼູນີ້ເຂົ້າໄປໃນນີ້. ງານນີ້ແມ່ນເຮົາຜ່ານມາແຕ່ບ້ານດົງ ແມ່ນເຫັນສາມງານ ສີ່ງານນີ້ແຫຼະ ງານທີສີ່ແລ້ວນີ້ນະ ງານຫຼາຍດີເດ້. ມື້ອື່ນກໍມີງານໜຶ່ງອີກ ງານໝູ່ບ່າວຮຽງນີ້ແຫຼະ ໝູ່ສະໜິດ ໝູ່ເຄີຍຮຽນນຳກັນ. ບໍ່ຮູ້ວ່າຊິເມືອໄດ້ຫຼືບໍ່ ເພາະວ່າເຮົາສົ່ງ ຄັນສົ່ງເຄື່ອງບໍ່ແລ້ວກໍຄືຊິກັບບ້ານບໍ່ໄດ້. ໂອ້ຍ ພີ່ນ້ອງເອີຍ ມີແຕ່ງານກັບງານ ບັດນີ້ຕ້ອງຫາເງິນໃສ່ຊອງໃຫ້ໝູ່ແລ້ວບັດນີ້ ທີ່ເຮົາແລະໝູ່ຊ່ອຍເຮົາ ທີ່ເຂົາແລະເຮົາຕ້ອງຊ່ອຍເຂົາຄືນບັດນີ້ ມັນຕ້ອງແນວນັ້ນແຫຼະ ບ້ານເມືອງເຮົາ ໝູ່ຊ່ອຍເທົ່າໃດ ເຮົາຊ່ອຍໝູ່ຕ້ອງຊ່ອຍຫຼາຍກວ່ານັ້ນອີກ. ຍົກຕົວຢ່າງວ່າໝູ່ຊ່ອຍເຮົາ 200,000 ເຮົາຕ້ອງຊ່ອຍ 250,000 ແຕ່ວ່າຄັນບໍ່ມີອີ່ຫຼີກະຊ່ອຍສ່ຳເກົ່າກໍໄດ້ ແຕ່ບໍ່ໃຫ້ຂາດນັ້ນ. ຕອນນີ້ເຮົາພາກັນໄປສົ່ງເຄື່ອງຂອງທີ່ເຮົາເຊົ່ານັ້ນ ເກືອບສຳເລັດ ເອີ ສຳເລັດແລ້ວ ຍັງແຕ່ເຄື່ອງທີ່ເຮົາຢືມນຳພີ່ນ້ອງຂອງຊາວມອນຫັ້ນ ບໍ່ທັນໄປສົ່ງ ຢູ່ພຸ້ນແຫຼະ ບ້ານຫ້ວຍຊານພຸ້ນ. ມື້ນັ້ນເຮົາໄປເອົາ ຟັງເບິ່ງມື້ອື່ນມື້ຮືພຸ້ນແຫຼະຈະໄປສົ່ງ. ຕອນນີ້ກໍຄືຊິພາກັນເຂົ້າວັດທຳບຸນບັດນີ້ ເຮັດບາບມາຫຼາຍແລ້ວ ເຮັດບຸນແລ້ວບັດນີ້ ບາບຊາວມອນໄປຕົວະຜູ້ບ່າວ ເຈົ້າຫັ້ນແຫຼະ. ລົດຢີນໄປທາງໃດວະ? ໄປຊື້ເລີຍ. ລົດຢີນໄປຊື້ບໍ່? ບໍ່ແມ່ນລົດຢີນເຮົານີ້. ບໍ່. ຈອດອັນນີ້ນະເຮົາຈ້ະ. ເບິ່ງເດີ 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 ມັນຄືມາຈຸໆກັນໜຶ່ງເນາະ. ເອົາ ເຂົາຈະລົງນີ້ໄດ໋ ໄດ້ຕິດໄຕເລີຍແມບໆຢູ່ເດ້. ຢ່າແລ້ວ ເຮົາບິນຕອນນີ້ໄປກ່ອນ. ເອີ ກໍເງິນຜູ້ໄປເອົາອັນນັ້ນໃຫ້ເຮົາຫັ້ນແຫຼະ ຜູ້ໄປເອົາອັນນັ້ນ ໝໍ້ເຂົ້າປຸ້ນຢູ່ບ້ານ ອັນນັ້ນເດ້. ໄປເອີ້ນວ່ານະໂມບໍ່? ປະມານເນີ້ຍ. ເຮົານີ້ນະ ເຂົາເຈົ້າສ້າງກຸຕິບໍ່? ແມ່ນ. ທາງວັດເພິ່ນສ້າງກຸຕິ ແລ້ວກໍເລີຍໄປໝູ່ 200,000 ກີບ ກັບນ້ຳສີ່ແພັກ. ປັດໄຈ. ປັດໄຈເນາະ. ອັນນີ້ຄືວັດບ້ານດົງໃຫຍ່. ຖ້າພີ່ນ້ອງຄົນໃດ ຫຼືວ່າ FC ທ່ານໃດຢາກຮ່ວມ ມາໂມມາທານ ມາໂມມາທານ ສ້າງກຸຕິວັດບ້ານດົງໃຫຍ່ກະ ຫຼືວ່າມາສ້າງມາສາຫັ້ນແຫຼະ ມາສ້າງມາສານະກະ ມັນກໍມີ ຍັງມີຫຼາຍຢ່າງຢູ່ທີ່ແບບຂາດເຫຼືອຫັ້ນນະ. ແມ່ນແຫຼະ ເພາະວ່າວັດນີ້ຫາກະສ້າງມາໃໝ່ປະມານຮອດບໍ່ 10 ປີ? ບໍ່ຮອດ ບໍ່ຮອດເນາະ. ນີ້ ອັນນີ້ຄືວັດທີ່ບ່າວຮຽງເຄີຍມາໃສ່ບາດ ແຕ່ວ່າເພິ່ນປູກນີ້ກໍຍັງບໍ່ທົ່ວຊ້ຳ. ແມ່ນ ໃສ່ບາດທຳບຸນ. ປີກາຍນີ້ກໍຫາກໍໄດ້ຫໍຈັ່ງຊີ້ນີ້ ແລ້ວກໍຫໍພະ ຫໍອັນ ຫໍກອງ. ແມ່ນ ອັນບ່ອນເພິ່ນເຮັດໃໝ່ກໍນີ້ແຫຼະ ນີ້ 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 ເພິ່ນເຮັດໃໝ່ນີ້ ເພິ່ນເຮັດໃໝ່ນີ້ ເພິ່ນຫາກະ ສ້າງຕົວນີ້ ຕັ້ງເສົາ ຫົກເສົາ ແປດເສົາ ກຸຕິຍາທ່ານໃໝ່. ແມ່ນ ເພິ່ນມາຢູ່ໃໝ່ ເພິ່ນເຖົ້າແລ້ວ ແລ້ວເພິ່ນຍ່າງຂຶ້ນເທິງຫັ້ນນະ. ແມ່ນ ແລະຍາທ່ານນີ້ນະ ເປັນຍາທ່ານທີ່ວ່າເພິ່ນຢູ່ວັດສີບຸນເຮືອງເມືອງນອງກ່ອນໃດ໋ ເພິ່ນຫາກະຍ້າຍມາບໍ່ຮອດປີ. ບໍ່ຮອດປີ ແລ້ວກໍບໍ່ຮອດ 2 ເດືອນສ່ຳນັ້ນເນາະ ມາຢູ່ນີ້. ແມ່ນ ເພິ່ນຫາກໍມາຢູ່ໃໝ່ນີ້ນະ. ບໍ່ແມ່ນ ບໍ່ຮອດ ຮອດບໍ່ 2 ອາທິດປະມານນີ້. ແມ່ນ ຊ່ວງເຮົາແລ່ນວຽກອີກນະ ໄດ້ຍິນ ແມ່ນ ປະມານ 2 ອາທິດ ເພິ່ນຍ້າຍ ເພິ່ນຂຶ້ນມາຢູ່ພີ້. ກໍຄືເຮົາກໍມີ ຈະເອີ້ນວ່າປັດໄຈເລັກໆນ້ອຍໆເນາະ ມາເຮັດບຸນ ມາສ້າງວັດນຳກັນນີ້. ດຽວລາຍລະອຽດເຮົາລອງຖາມຍາຄູເພິ່ນເບິ່ງ ເພິ່ນຢູ່ຫຼືບໍ່. ມາເຮົາວັນນີ້ນະ. ບໍ່ແມ່ນ ມາເກົ່າ. ເຈົ້າຢາກຈະມີບຸນກໍມາ. ຄືເລີຍເຮົາໄປໄຫນ? ນ້ອຍເອີຍ ນ້ອຍ. ນັ້ນສີ່ແພັກ ກັບປັດໄຈ 200,000 ກີບ. ສຸດແຕ່ໄປດອງມື້ເຊົ້າເລີຍ ບໍ່ທັນໄດ້ປ່ຽນ ຄຸ້ມເນາະ. ຄຸ້ມ ສາມງານເລີຍ. ເຂັມຂັດກໍບໍ່ມີ. ເຂັມຂັດບໍ່ມີ ຂັດເອງ. ລືມເອົາດອກໄມ້ຂັນຫ້າ ຍາຕາຍ. ເອົາຖ່າຍໄປ ເດີນມາຂ້າງນີ້ ເຈົ້າມາຂ້າງນີ້ ມັນເຫັນໜ້າ. ໜຶ່ງ ສອງ ສາມ. ໜຶ່ງ ສອງ ສາມ. ສອງ ສາມ. ຖ່າຍມາຂ້າງນີ້ ຖ່າຍໄປນະ. ປ່ຽນໂພດຕົວໜັງສືງາມ. ລຳດັບທີເທົ່າໃດ? 32. ເຈົ້າໄດ້ບໍ່ແຕ່ງງານນະ? ໂດຍ. ໂດຍ. ມື້ຊືນນີ້ນະ? ໂດຍ. ໂດຍ. ພ້ອມຄອບຄົວແລ້ວເດີ. ໂດຍ. ລຳດັບທີ 32. 32. 32. ແມ່ອອກກໍໄດ້ ຫຼືກຽນພໍ່ອອກກໍໄດ້ ພ້ອມຄອບຄົວ. ເຊີນ ເຊີນ. ນາຍຊື່ບ້ານໄດ້ບໍ່? ນາຍບ້ານແລ້ວໄດ໋ບັດນີ້. ໂອ້ ງາມ ຕົວໜັງສືເຈົ້າເນາະ. ຄູສອນ. ຢູ່ ມ.ໃດ? ຮະ? ສອນປະຖົມດົງສະຫວັນ. ຮະ? ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສາ ນິຈັງ ວຸດທາປັດຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອາຍັນຈະໂຄ ທັກຂິນາ ທິນນາ ສັງຄະມິ ໂສ ປະຕິດຖິຕາ ທິກາລະຕັງ ຫິຕາຍະ ສາທານະໂສ ອຸປະກຳປະຕິ ສຸຍະຕິ ທຳໂມຈະ ອາຍັງ ນິທັດສິໂຕ ເກຕະນາ ວຸດສາຈະ ທັດຖາ ປຸນນະລາພານັນຈະ ພິກຂູນັງ ມານຸປາທິນນາ ຕຸມເມຫິ ປຸນຍັງ ປະສຸຕັງ ອະນັບປະຄັນຕິ ສັບເພສັດຕາ ເວລາ ໂຫນຕຸ. ວາ ປຸລະປາລິປຸລິນຕິ ສາຄາລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິຊິຕັງ ປະຕິຕັງ ຕຸມຫັງ ຂະເມວະ ສະມິດຈັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ສັບພີຕິໂຍ ວິວັດຈັນຕຸ ສັບພະໂລໂກ ວິນັດສະຕຸ. ຕອນນີ້ອອກຈາກວັດແລ້ວ ເຂົ້າວັດທຳບຸນ ສ້າງກຸຕິໃໝ່. ຖ້າຜູ້ໃດຢາກຮ່ວມທຳບຸນທຳທານກະຕິດຕໍ່ມາບ່າວຮຽງກໍໄດ້ ແລ້ວບ່າວຮຽງຈະເອົາເປັນເລກບັນຊີທະນາຄານຂອງຍາຄູຢູ່ວັດ ຫຼືວ່າເອົາມາໃຫ້ບ່າວຮຽງ ບ່າວຮຽງຊິເອົາໄປໃຫ້ຕໍ່ ໄປເຮັດບຸນໃຫ້ຕໍ່ກໍໄດ້. ອ່ານເຈົ້າກໍໄດ້ ເພິ່ນບໍ່ຮູ້ຄວາມເພິ່ນເວົ້າເມື່ອກີ້ນີ້. ແມ່ນ ເພິ່ນບໍ່ຮູ້ຈັກຫຍັງ ເພິ່ນເຖົ້ານະ. ແລ້ວກໍຕອນນີ້ຄືຊິໄປຫາແມ່ລິນພຸ້ນແຫຼະ ໄປສົມມາແມ່ລິນ ມື້ອື່ນແມ່ລິນກັບບ້ານ ເພາະວ່າມື້ນັ້ນແມ່ລິນລະ ເພິ່ນບໍ່ໄດ້ຢູ່ມື້ນັ້ນນະ ກໍເລີຍບໍ່ທັນໄດ້ສົມມາເພິ່ນ. ເພາະວ່າຊ່ວງເຮົາສົມມາແລ້ວເພິ່ນ ເພິ່ນກັບໄປເອົາລູກສາວ ເພິ່ນມາແລ້ວກໍພໍດີເຮົາຮັບແຂກແລ້ວຫັ້ນນະ. ແມ່ນໆ ຮັບແຂກ ຄົນມັນຫຼາຍບັດນີ້. ຄອບຄົວດຽວກັນຄ່ະ ພີ່ມົນກໍເໝືອນພີ່ໃຫຍ່ເລີຍ. ຕອນນີ້ພີ່ຮົກໄມ່ຢູ່ ພີ່ມົນກໍເລີຍເປັນພີ່ໃຫຍ່. ມາແລ້ວ ນັ່ງຢູ່ ນັ່ງຄືກັນ. ອັນນັ້ນກໍໄດ້ ເງິນມັນບໍ່ ເອົານີ້ ເຮົາທັງສອງຄົນກໍຈະວ່າອັນນັ້ນ ເພິ່ນເລີຍວ່າ ມາ ສົມມາ ແລ້ວກໍມາຂອບຄຸນອ້າຍເອື້ອຍຫັ້ນນະ. ໂດຍ ເພິ່ນມື້ວານນີ້ກໍອັນນັ້ນ ມື້ຊືນນີ້ ມື້ຊືນນີ້ກໍ ວຽກມັນຫຼາຍ ວຽກຫຼາຍ ກໍວ່າຄືເຈົ້າອ້າຍໄປກັນມັນ ຄົນມັນຫຼາຍແລ້ວ ແບບນີ້ຄົນມັນຫຼາຍແລ້ວ ແບບສົມມາແລ້ວຫັ້ນນະ ແລ້ວກໍມາສົມມານຳນາງ ມາຂອບບຸນຂອບຄຸນຫັ້ນນະ. ໂດຍ ຜູ້ໃດກໍສ້າງຮັກສ້າງແພງ ແລ້ວຊິວ່າເຮົາຮູ້ຈັກກັນ ເຖິງບໍ່ແມ່ນອ້າຍນ້ອງໃນສາຍເລືອດແທ້ໆ ແຕ່ເຮົາກໍຮູ້ຈັກກັນ ເຮົາກໍຮັກແພງກັນ. ອັນນີ້ກໍຄືພີ່ມົນກໍເອີ້ນເປັນອ້າຍ ແລະ ເອື້ອຍພຸດກໍເອີ້ນເປັນເອື້ອຍ ໃນນາມທີ່ວ່າເຮົາຮູ້ຈັກທາງແມ່ລິນເນາະ. ໂດຍ ຜູ້ນ້ອງກໍບໍ່ໄດ້ມີຫຍັງ ມີແຕ່ສ້າງຮັກສ້າງແພງ ຮັກແພງກັນນັ້ນແຫຼະ ຄືເພິ່ນເວົ້າແຫຼະ ຮັກແພງກັນດີກວ່າຊັງກັນ. ໂດຍ ເອົາແຫຼະ ທາງອັນຈຸເອື້ອຍກໍເອົາຮັບເອົາເນາະ ຄັນຊິມາ ຊິນ້ອງຊິມາເນາະ ບໍ່ມີຫຍັງກໍຊິມີແຕ່ຄຳອວຍພອນໃຫ້ຈຸນ້ອງທັງສອງຄົນຮັກແພງກັນ ອັນໃດຜິດນິດຜິດໜ້ອຍກໍໃຫ້ອະໄພກັນ. ບັດນີ້ເຮົາສ້າງຄອບສ້າງຄົວ ມັນບໍ່ໄດ້ຄືຜູ້ບ່າວສາວໃດ ຕ້ອງໄດ້ມີຄວາມອົດທົນຕໍ່ກັນ ກ່ອນທີ່ຈະເປັນຄອບຄົວເດີ. ອັນທີ່ວ່າຊິອວຍພອນໃຫ້ລູກເຕັມບ້ານຫຼານເຕັມເມືອງນີ້ຄືຊິບໍ່ໄດ້ເດີ ເອົາສອງຄົນເດີ ບໍ່ຕ້ອງເອົາຫຼາຍ ກໍມີແຕ່ແນວນັ້ນແຫຼະ ຮັກແພງກັນເດີ. ເອົາລູກ ແມ່ລິນຈະມີສິ້ນ ແລ້ວກໍອັນແພ ອັນໝອນ ແລ້ວກໍເສື່ອນອນ. ອັນນີ້ແມ່ນພໍ່ສົມປອງ ອັນນີ້ແມ່ນພໍ່ອຳ. ໂດຍ ມີແຕ່ອັນໃດທີ່ຜູ້ລູກເຮັດບໍ່ຖືກບໍ່ຕ້ອງຈັ່ງໃດກໍຂໍໂທດຂໍອະໄພນຳພໍ່ແມ່ຫຼາຍໆ. ອັນລູກຮູ້ສຶກດີໃຈທີ່ຮູ້ຈັກພໍ່ແມ່ທັງສາມຄົນ. ຄັນບໍ່ມີພໍ່ແມ່ໃນມື້ນີ້ ພວກລູກກໍບໍ່ມີໃນມື້ນີ້. ຂອບໃຈພໍ່ອຳທີ່ມີຂອງຂວັນໃຫ້ພວກລູກໃນມື້ແຕ່ງງານ ແລະ ຂອບໃຈແມ່ລິນທີ່ຊ່ວຍໃຊ້ຈ່າຍໃນການໃຊ້ຈ່າຍງານດອງຫັ້ນ ບໍ່ວ່າຈະເປັນຄຳ ຫຼື ເງິນຫຼາຍໆຢ່າງ ແລະ ກໍຂອບໃຈທີ່ຜ່ານມາຊ່ວຍເຫຼືອອັນຄອບຄົວພວກລູກຫຼາຍສິ່ງຫຼາຍຢ່າງ. ຄັນວ່າບໍ່ມີແມ່ລິນ ແມ່ລິນລູກກໍຄືຊິບໍ່ມີ ແບບວ່າບໍ່ມີໂອຮຽງໃນມື້ນີ້ຫັ້ນນະ. ຄັນມີກໍມັນກໍຈະບໍ່ສົມບູນແບບ. ຄືຮູ້ຈັກສາວມອນກໍ ຄັນວ່າແມ່ລິນເພິ່ນບໍ່ບອກເຮົາກໍບໍ່ໄດ້ຮູ້ຈັກ ບໍ່ຮູ້ວ່າຊິໄດ້ເອົາກັນຫຼືບໍ່. ຈັ່ງໃດກໍຕ້ອງຂອບໃຈແມ່ລິນນັ້ນແຫຼະ ກັບອັນພໍ່ອຳ ພໍ່ສົມປອງຫຼາຍໆ. ມີແຕ່ໃຫ້ສາວມອນເພິ່ນເວົ້າຕໍ່ບັດນີ້. ບໍ່ໃຫ້ ບໍ່ໃຫ້ ໃຫ້ໄປໃຫ້ນຳຄົນ. Elle pleure là. ໂອ້ ລາວບໍ່ເປັນຫຍັງ ບໍ່ເປັນຫຍັງ ໃຫ້ເຮົາກໍຮູ້ວ່າດີໃຈແລ້ວເນາະ. ເອົາ ຈຸແມ່ກໍຮັບເອົາແມ່ ຮັບເອົາເດີ ເອົາ ເຈົ້າກໍ ຮັບເອົາ ອວຍພອນໃຫ້ລູກ ເອົາ ອວຍພອນແມ່ ເອົາ ຢູ່ດີມີແຮງ ຮັກກັນ ແກ່ເຖົ້າ ມີຫຍັງໃຫ້ອະໄພກັນເດີ ຄ່ອຍໆເວົ້າກັນ. ໂອ້ຍ ບໍ່ ໃສ່ ບາງນັ້ນ ນະ ເວົ້າຊ່ອຍກັນ ເອົາໄວ້ກ່ອນ ຂໍໃຫ້ ມີສຸກມີລາບເດີ ຂໍໃຫ້ມີຄວາມສຸກເດີ ໃຫ້ຮັກກັນ. ໃຫ້ມີລູກຫຼາຍໆເດີ. ບໍ່ ລູກສອງຄົນພໍແລ້ວ ສາມ ສີ່ຄົນໄດ້ ເອື້ອຍໄປເຄີຍ. ພວກເຮົາສອງຄົນກໍມາອັນນັ້ນ ກໍຂໍຂະມາ ຫຼືວ່າຂໍສຸມາເນາະ ຂໍບຸນຂອບຄຸນນຳອ້າຍນຳເອື້ອຍ ໃນຖານະທີ່ວ່າອ້າຍເອື້ອຍກໍເປັນລູກຂອງແມ່ຄົນໜຶ່ງເນາະ ແລະ ເຮົາກໍເປັນລູກຄົນໜຶ່ງຫັ້ນນະ ສຳລັບລູກໃພ້ລູກຊາຍມາຂໍອັນນັ້ນ ຂໍສຸມາເນາະ ຂໍບຸນຂອບຄຸນ ແລ້ວກໍຂໍໃຫ້ພວກອັນຮັບທີ່ວ່າພວກນ້ອງນີ້ເປັນນ້ອງອີກຄົນຫັ້ນນະ ເຂົ້າໄປໃນຄອບຄົວຂອງພໍ່ຂອງແມ່ ແລະ ຂອງອ້າຍຂອງເອື້ອຍຫັ້ນນະ. ຂໍໃຫ້ ຄືຕັ້ງໃຈກໍວ່າຢາກສຸມາໃນມື້ນັ້ນແຫຼະ ມື້ຫຼັງຈາກທີ່ ຄືພວກເຮົາກໍກຽມໄວ້ຢູ່ ແລ້ວ ທຸກຄົນແລ້ວ ແຕ່ວ່າອັນພໍດີມື້ນັ້ນກໍເອື້ອຍຍັງຢູ່ເຊໂປນ ຄືແມ່ລິນເພິ່ນກໍໄປຮັບຢູ່ພຸ້ນ ກັບມາແລ້ວຄົນມັນຫຼາຍແລ້ວ ເຮົາກໍເຮັດຫຍັງບໍ່ທັນ ແບບຕັ້ງຕົວບໍ່ຖືກນະ ແຕ່ຄົນມັນມາຫຼາຍ ກໍເລີຍວ່າເຮົາກໍມີຄວາມຕັ້ງໃຈແລ້ວ ເຮົາກໍຊິບໍ່ລືມວ່າຊິມາແຕ່ວັນນີ້ ມື້ຊືນນີ້ເຮົາກໍຄາວຽກ ກໍເລີຍມາມື້ນີ້. ມີແຕ່ຊ່ຳນັ້ນ. ເອົາ ນ້ອງລາວຄືເຂົ້າໃຈທຸກຄົນ. ມື້ນີ້ບ່າວຮຽວຮູ້ສຶກດີໃຈທີ່ໄດ້ທຳຕາມພາລະກິດລຽບຮ້ອຍແລ້ວ ກໍຄືໄດ້ສົມມາເອື້ອຍອ້າຍ ສົມມາພໍ່ແມ່ ເປັນພໍ່ຮັກພໍ່ບຸນທຳ ທຸກຄົນຕາມຄວາມຕັ້ງໃຈຂອງເຮົາ ເພາະເຮົາມີຄວາມຕັ້ງໃຈຊື້ເຄື່ອງຂອງໄວ້ຕັ້ງແຕ່ມື້ແປງ ແຕ່ພໍດີມື້ນັ້ນກະຕິດພາລະຫຼາຍຢ່າງ ແລະແມ່ລິນກະກັບໄປກັບມາສອງເທື່ອນະ ເພິ່ນກະຍາກນຳຫຼານແດ່ ຍາກນຳລູກເຂີຍລູກສາວ ກໍເລີຍເຮັດບໍ່ຖືກ ສົມມາບໍ່ທັນມື້ນັ້ນ ແຕ່ວ່າພວກເຮົາກະ ມັນກະບໍ່ສາຍເກີນໄປນະ ກັບມາສົມມາຢູ່ບ້ານສວນອີກ ແລະຄລິບນີ້ ບ່າວຮຽວເຫັນຄັ້ງແລກເລີຍທີ່ສາວມອນແບບມີນ້ຳຕານະ ລາວກະເຮັດໂຕບໍ່ຖືກ ເວົ້ານັ້ນຄືລາວກະຈົນໄຫ້ເລີຍ ຕອນສົມມາແມ່ລິນ ພໍ່ສົມປອງ ພໍ່ອາ ໄຫ້ເລີຍ ເວົ້າຕໍ່ບໍ່ໄດ້ເລີຍ. ແລະສຳລັບ EP ນີ້ ບ່າວຮຽວກະຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກະຂໍຂອບໃຈທຸກຄົນທີ່ເປັນກຳລັງແຮງໃຈໃຫ້ພວກເຮົາສອງຄົນ. ຂອບໃຈທຸກຄົນທີ່ຕິດຕາມກັນຕະຫຼອດມາ. ຂໍຂອບໃຈທຸກຄຳອວຍພອນ. ຂໍຂອບໃຈທຸກຂອງຂວັນ ຂອງລາງວັນ. ຂໍຂອບໃຈທຸກເງິນທຸກກີບທຸກສະຕາງທີ່ FC ຜູ້ໃຫຍ່ໃຈບຸນ ພໍ່ແມ່ພີ່ນ້ອງທຸກຄົນທີ່ໂອນມາຊ່ວຍງານແຕ່ງຂອງພວກເຮົາຈົນປະສົບຜົນສຳເລັດ ແລະລຸລ່ວງໄປດ້ວຍດີ. ຖືວ່າງານນີ້ບໍ່ໄດ້ຫຼຸບ ແຕ່ກະບໍ່ໄດ້ມີກຳໄລຫຼາຍ ແຕ່ວ່າພວກເຮົາເຮັດງານ ພວກເຮົາບໍ່ໄດ້ຫວັງກຳໄລ. ສ່ຳນີ້ພວກເຮົາກະດີໃຈ ດີອົກດີໃຈ ຂອບອົກຂອບໃຈທຸກຄົນຫຼາຍໆເດີ. ພິເສດສຸດໆ ງານນີ້ກະຂອບໃຈແມ່ລິນຫຼາຍໆ ທີ່ເພິ່ນຊ່ວຍງານແຕ່ງຂອງລູກຊາຍຄົນນີ້ຂອງບ່າວຮຽວ ກໍຄືເງິນ 10 ລ້ານກັບ 2 ແສນກີບ ພ້ອມດ້ວຍທອງ ຫຼືວ່າຄຳ 1 ບາດ. ຂອບໃຈເພິ່ນຫຼາຍໆ.